ຂະບວນການໂຄສະນາຫາສຽງເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຢູ່ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ມາຮອດວັນທີ 20 ກຸມພາ 2026 ກໍໄດ້ສຳເລັດການຫາສຽງຢ່າງເປັນທາງການ. ເມືອງບໍລິຄັນກໍເປັນເມືອງສຸດທ້າຍຂອງການລົງໂຄສະນາຫາສຽງຂອງຄະນະຜູ້ແທນ. ໃນວັນທີ 19 ກຸມພາ, ຄະນະຜູ້ແທນໄດ້ສືບຕໍ່ລົງບ້ານໃຫຍ່ຜາເມືອງ, ບ້ານຫາດດອນຄູນ. ມາຮອດວັນທີ 20 ກຸມພາ ກໍໄດ້ສືບຕໍ່ລົງຫາສຽງຢູ່ສະໂມສອນຂອງເມືອງ ແລະ ບ້ານຫ້ວຍຄູນ, ເຊິ່ງເປັນຈຸດສຸດທ້າຍຂອງການລົງໂຄສະນາຫາສຽງ, ເຊິ່ງນຳພາໂດຍທ່ານ ກອງແກ້ວ ໄຊສົງຄາມ, ຜູ້ສະໝັກຮັບເລືອກຕັ້ງໝາຍເລກ 1, ທ່ານ ສອນທະນູ ທຳມະວົງ ເລຂາພັກແຂວງ, ຜູ້ຮັບສະໝັກເລືອກຕັ້ງໝາຍເລກ 2 ພ້ອມດ້ວຍຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນ 10 ທ່ານ ແລະ ຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຈຳນວນເຈັດທ່ານ. ການລົງໂຄສະນາຫາສຽງນີ້ກໍເພື່ອແນໃສ່ເຮັດໃຫ້ຜູ້ລົງສະໝັກໄດ້ນຳສະເໜີໂຕ ກໍຄືປະຫວັດການເຄື່ອນໄຫວວຽກງານ ແລະ ວິໄສທັດຂອງການພັດທະນາວຽກງານໃນຕໍ່ໜ້າ ເພື່ອໃຫ້ພໍ່ແມ່ປະຊາຊົນໄດ້ມີຄວາມຮັບຮູ້ເຂົ້າໃຈເພີ່ມຕື່ມ. ພ້ອມດຽວກັນນັ້ນກໍເປັນການເປີດເວທີໃຫ້ປະຊາຊົນໄດ້ມີສ່ວນຮ່ວມ ປະກອບຄຳຄິດເຫັນ ແລະ ສະເໜີບັນຫາວຽກງານບາງດ້ານ ເພື່ອໃຫ້ອົງການຈັດຕັ້ງທີ່ກ່ຽວຂ້ອງໄດ້ປັບປຸງແກ້ໄຂວຽກງານໃນຕໍ່ໜ້າ ໃຫ້ມີຄວາມຖືກຕ້ອງສອດຄ່ອງ. ທ່ານ ສົມໃຈ ແກ້ວສຸວັນ ເລຂາພັກເມືອງບໍລິຄັນ ປະທານຄະນະກຳມະການຊີ້ນຳການເລືອກຕັ້ງຂັ້ນເມືອງ ໄດ້ລາຍງານການກະກຽມຄວາມພ້ອມໃຫ້ຮູ້ວ່າ ທົ່ວເມືອງບໍລິຄັນມີ 45 ໜ່ວຍປ່ອນບັດເລືອກຕັ້ງ, ມີປະຊາກອນທັງໝົດ 60,673 ຄົນ, ຍິງ 29,799 ຄົນ, ຜູ້ມີສິດປ່ອນບັດຕາມສຳມະໂນຄົວ 36,525 ຄົນ, ຍິງ 18,371 ຄົນ. ໃນນີ້ໄດ້ປ່ອນບັດຢູ່ທ້ອງຖິ່ນອື່ນ 4,241 ຄົນ, ມາຈາກທ້ອງຖິ່ນອື່ນ 660 ຄົນ. ສະຫຼຸບແລ້ວເມືອງບໍລິຄັນມີຜູ້ປ່ອນບັດຕົວຈິງ 32,116 ຄົນ, ຍິງ 17,984 ຄົນ. ຄຽງຄູ່ກັນນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າ ກໍຄືຜູ້ມີສິດໃນການເລືອກຕັ້ງ ຈົ່ງໄດ້ຍົກສູງຄວາມຮັບຜິດຊອບ ແລະ ເປັນເຈົ້າການ ພ້ອມການປະຕິບັດພັນທະຂອງພົນລະເມືອງລາວ ດ້ວຍການໄປໃຊ້ສິດປ່ອນບັດໃຫ້ຄົບຖ້ວນ, ເຮັດໃຫ້ຂະບວນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຈະມາເຖິງ ກາຍເປັນປາງບຸນໃຫຍ່ຂອງຊາດ ແລະ ດຳເນີນໄປດ້ວຍບັນຍາກາດທີ່ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ ແລະ ຮັບປະກັນໃຫ້ໄດ້ 400 ສ່ວນຮ້ອຍ.